ບໍ່ແມ່ນຂົວຈົ່ມສະພາດສຳເນຍ ອັນນີ້ຈົ່ມຫ້ວຍມຸງ. ນ້ຳເຕັມພິກັດ ແຕ່ກໍຍັງບໍ່ເຕັມປານໃດພີ່ນ້ອງ. ບ້ານຕານປ່ຽວ ປາກເຊືອກ ນາຮັງ ຈະລານ ເຊຈະລະ ນາຮູບຶງ ເດີພີ່ນ້ອງເດີ ຕານສຸມ ລວມເບິ່ງເອົານີ້. ຖາມວ່ານ້ຳຫຼາຍບໍ່ ນ້ຳລົດແລ້ວບໍ່ ຫຼາຍຄົນກໍໂທມາຖາມອາຈານບອຍ ນ້ຳລົດແລ້ວບໍ່ວ່າຊັ້ນ ກໍເບິ່ງເອົາເດີນີ້. ເຫັນແລ້ວບາດນີ້. ບາງທີໄຟຟ້າກໍດັບຢູ່ບ້ານ ພໍໄຟຟ້າດັບກໍສັນຍານກໍບໍ່ມີ. ໂອ້ ຄັນຍາມບັກມ່ວງສຸກ ມັນໜ້າຊິຖ້ວມຕອນນັ້ນເນາະ. ມັນເອົາສະບາຍ ໄປໃສ ພໍ່ບໍ່ໄດ້ມາບໍ່ມື້ນີ້? ບໍ່ ເມື່ອຍແລ້ວ. ພີ່ນ້ອງ ຜູ້ນີ້ເຄິ່ງຕົ້ນມ່ວງ. ແນມໄປແລ້ວເໝືອນນ້ຳໄປຮອດຕີນພູຄົງ. ທາງເຮົາກຳລັງບົກ ໂອ້ ດີໆ ຄັນທາງເໜືອບົກ ທາງໃຕ້ກໍຊິບົກຕາມ ກໍຊິບໍ່ກຸ້ມໃຈປານໃດ ໂດຍສະເພາະພວກສັດສາວາສິ່ງນີ້ແຫຼະ. ເຂົ້າບໍ່ຕ້ອງຫ່ວງດອກ ເຂົ້າກ້າກໍເລີ່ມຕາຍແນ່ນອນ ບໍ່ຕ້ອງຫ່ວງ. ກະບັກນີ້ໄດ້ຫຼາຍຄັນເຕີບເດ້ ບັກກໍໄດ້ ຊິເວັ້ນຖະໜົນ ເພາະວ່າທ້ອງເຮືອມັນຊິຄູດຖະໜົນ ຕ້ອງອອກທາງທົ່ງນາ ເຫັນບໍ່ນີ້ ຕ້ອງເບນຫົວເຮືອອອກທາງທົ່ງນາ ແລ້ວຈັ່ງຄ່ອຍໄປລ້ຽວເຂົ້າພຸ້ນ. ຄັນຊິໄປຕົງກັບເສັ້ນທາງນີ້ ທ້ອງເຮືອມັນຊິຄູ່ກັບຖະໜົນ. ທາງສາລະວັນນ້ຳກຳລັງຍຸບເລີຍ ອາຈານບອຍ. ໂອ້ ຂອບໃຈເດີ ແຈ້ງມາໃຫ້ເດີ ຜູ້ໃດເບິ່ງທາງໃດເດີ. ຄັນທາງສາລະວັນຍຸບ ກໍທາງໃຕ້ກໍຊິຍຸບນຳ. ຂອບໃຈ ຂອບໃຈ ກໍຊິບໍ່ໄດ້ຕຽມ ຊິບໍ່ໄດ້ຍ້າຍງົວຍ້າຍຄວາຍລະ. ຂອບໃຈນະຄອນຄົງເດີ ຂອບໃຈຫຼາຍເດີ. ຄິດວ່າໜ້າຊິຢຸດສ່ຳນີ້ແລ້ວລະພີ່ນ້ອງ ຝົນກໍບໍ່ຕົກແລ້ວ ທ້ອງຟ້າກໍເລີ່ມແຈ່ມເນາະ. ກໍຄືຊິບໍ່ມີບັນຫາຫຍັງພີ່ນ້ອງ ຄັນມີບັນຫາຫຍັງກໍຊິຖ່າຍທອດສົດໃຫ້ເບິ່ງອີກລອບໜຶ່ງເດີ. ດຽວນີ້ຂໍປິດສ່ຳນີ້ກ່ອນ ເພາະວ່າເຫຼືອແບັດຢູ່ 2% ຊິເອົາໄວ້ໂທຫາຜູ້ສາວ. ຂໍປິດໄລຟ໌ສົດພຽງແຕ່ສ່ຳນີ້ພີ່ນ້ອງ ສະບາຍດີ.